ອບເພິ່ນຫາຊິວຽດໝາດໆໃໝ່ໆເລີຍນະ ພີ່ນ້ອງເອີຍເນາະ. ດີອົກດີໃຈນຳຫຼາຍໆ ພີ່ນ້ອງເອີຍ ກະເພິ່ນມ້າງ ມື້ອື່ນກະແມ່ນເບິ່ງບັນຍາກາດໃນການມ້າງເຮືອນຊານນ້ອງເພິ່ນນຳກັນ ພີ່ນ້ອງເອີຍ ກະ ເອົາ ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດຄລິບເປີດພາບທີ່ບ້ານນ້ອງພອນ ພີ່ນ້ອງເອີຍເນາະ ບ້ານນ້ອງພອນທີ່ປຸກກັບຜົວ ພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ກໍມີຂ່າວດີແລ້ວ ພໍ່ແມ່ພີ່ນ້ອງເອີຍເນາະ ພໍດີບລັອກທາງບ່າວຕຽງກໍຂົນມາແລ້ວ ພີ່ນ້ອງເອີຍເນາະ ຈຳນວນຢູ່ 100 ກ້ອນ ພີ່ນ້ອງເອີຍເນາະ. ມີແຕ່ວ່າທາງ FC ທຸກຜູ້ທຸກຄົນເນາະ ພີ່ນ້ອງເອີຍເນາະ ກໍມີແຕ່ວ່າມາຮັບມາຊົມເບິ່ງນຳກັນເນາະ. ຖ້າໃຜມີໃຈສັດທາຢາກຊ່ວຍເຫຼືອນ້ອງເພິ່ນເລັກໆນ້ອຍໆ ກໍຊ່ອຍໄດ້ເດີ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນອື່ນກະຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ພໍດີເປີດຄລິບເປີດພາບກໍຕອນມືດຫູມືດຕາແລ້ວ ພີ່ນ້ອງເອີຍເນາະ. ກະຕອນນີ້ກະເວລາກໍປະມານ 6 ໂມງກວ່າໆ ປະມານ 7 ໂມງນີ້ແຫຼະ ພີ່ນ້ອງເອີຍເນາະ. ມີແຕ່ໄປທາງພໍ່ແມ່ພີ່ນ້ອງ ພໍດີຈຳນວນ ແລ້ວກະທາງຮ້ານເພິ່ນໃຫ້ມາໄດ້ສ່ຳນີ້ ພີ່ນ້ອງເອີຍເນາະ. ສະບາຍດີເດີ ສະບາຍດີ. ກັນຢາງມັນເປັນເຂົາເນາະ ນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ ຄືວ່າ ມື້ອື່ນຈັ່ງວ່າກັນເນາະ ດຽວຫຍັງກັນ ມີແຕ່ເຮົາຊິພ້ອມ ບລັອກເພິ່ນກະ ທາງບ່າວຕຽງເພິ່ນກະແກ່ມາແລ້ວ ພໍ່ແມ່ພີ່ນ້ອງເອີຍເນາະ ເປັນຈຳນວນ ພ້ອມຮື້ ຫຼືວ່າຮື້ຖອນມື້ອື່ນເນາະ ແມ່ນບໍ່? ພ້ອມເອົາອອກແລ້ວ ພີ່ນ້ອງເອີຍ ຄືມື້ອື່ນ 100 ກ້ອນ ແມ່ນ ມື້ອື່ນເຂົາເຈົ້າຊິລົງມາອອກ ປືນມັນແປງຮ່າງໃຫ້ເຮືອນຊານຫຼັງນີ້ ໂບກຮອງພື້ນໃສ່ເນາະ ໃຫ້ມັນງາມກວ່າເກົ່າໂດຍ ຄວາມມືດຕາ ໃຊ້ເວລາເນາະ ກະຄ່ອຍເປັນຄ່ອຍໄປໜ້ອຍໆໜຶ່ງແຫຼະເນາະ ຊິເອົາປຸບປັບໃຫ້ມັນແລ້ວບາດດຽວມັນກໍບໍ່ໄດ້ແຫຼະ ພີ່ນ້ອງເອີຍ ໂດຍ ທີລະຢ່າງທີລະຢ່າງມາໜ້ອຍໜຶ່ງ ພີ່ນ້ອງເອີຍ ແມ່ນ ທຸກສິ່ງທຸກຢ່າງມັນຕ້ອງໃຊ້ເວລາເນາະ ໂດຍ ເວລາມັນຫັກແລ້ວເອງ ພີ່ນ້ອງເອີຍ ເຮັດຫຍັງກໍໄດ້ ພີ່ນ້ອງ ບລັອກເພິ່ນຫາຊິວຽດໝາດໆໃໝ່ໆເລີຍນະ ພີ່ນ້ອງເອີຍເນາະ. ດີອົກດີໃຈນຳຫຼາຍໆ ພີ່ນ້ອງເອີຍ ກະເພິ່ນມ້າງ ມື້ອື່ນກະແມ່ນເບິ່ງບັນຍາກາດໃນການມ້າງເຮືອນຊານນ້ອງເພິ່ນນຳກັນ ພີ່ນ້ອງເອີຍ ກະຖາມຄວາມຮູ້ສຶກຂອງນ້ອງກ່ອນ ທີ່ໄດ້ເຮືອນຫຼັງໃໝ່ນີ້ ນ້ອງຮູ້ສຶກແນວໃດເນາະ? ນ້ອງດີໃຈທີ່ສຸດ ເພາະວ່າຊິໄດ້ເຮືອນຫຼັງໃໝ່ ນ້ອງຊິໄດ້ພາລູກມາຢູ່. ໂດຍ ເລື່ອງທີ່ມັນໄດ້ຮ້າຍໄປກະ ເຮົາກະມີແຕ່ການເວລາເນາະ ໂດຍ ເວລາ ການເວລາເທົ່ານັ້ນ ພີ່ນ້ອງ ຊິຢຽວຢາຈິດໃຈເຮົາໄດ້ ພີ່ນ້ອງເອີຍ. ໃຫ້ລືມນະ ມັນບໍ່ລືມດອກ ພີ່ນ້ອງເອີຍ ແຕ່ວ່າມີແຕ່ການເວລາເທົ່ານັ້ນ ພີ່ນ້ອງເອີຍ ທີ່ຢຽວຢາຈິດໃຈຂອງນ້ອງເພິ່ນໄດ້ ພີ່ນ້ອງເອີຍ. ໃຜຄືກັນ ເພາະວ່າໃຜຄືກັນເນາະ ໃນການສູນເສຍ ມີແຕ່ເວລາເທົ່ານັ້ນ ພີ່ນ້ອງເອີຍ ທີ່ຢຽວຢາຈິດໃຈເຮົາໄດ້ດີເນາະ. ແລ້ວກະແພນ້ອງນີ້ ເປັນສັນຍະລັກຂອງນ້ອງເພິ່ນເລີຍ ພີ່ນ້ອງເອີຍ. ໃຜຊື້ໃຫ້? ຜົວບໍ່? ແມ່ນ ແມ່ນ ມີຈັກຜືນນະເພິ່ນຊື້ໃຫ້? ມີສອງ ມີສອງຜືນເນາະ. ພໍເຫັນນ້ອງເພິ່ນໃສ່ຕະຫຼອດເລີຍ ພີ່ນ້ອງເອີຍເນາະ ລ້ຽງໄວ້ຕະຫຼອດ. ພີ່ນ້ອງ ໃຜເຊົ່າລູກໃຫ້ເຈົ້າ? ແມ່ຍ່າ ແມ່ຍ່າເອົາລູກໃຫ້ເນາະ. ກະເຫຼັກຢູ່ເດ້ນີ້ ພີ່ນ້ອງເອີຍເນາະ ເຫຼັກກະຈັກຊິແມ່ນເສັ້ນເທົ່າໃດອີກ ກໍຍັງບໍ່ຮູ້. ແລ້ວກະປູນເນາະ ປູນນີ້ຖ້າເຮົາເອົາມານີ້ ເຮົາກໍຕ້ອງຖ້າເພິ່ນໄວ້ກໍໄດ້ເນາະ. ແມ່ນ ປູນນີ້ເອົາມາຕາມຫຼັງ ບັດມື້ຊິເຮັດອີ່ຫຼີ ສົມມຸດວ່າມື້ອື່ນ ປຽກເນາະ. ແມ່ນ ບັດນີ້ນ້ຳເດ້ເນາະ ນ້ຳ ເພາະວ່າອີ່ແມ່ວ່າຊິໃຫ້ເຂົາເຈົ້າແປງ ແປງມາແຕ່ໃສນ້ຳ? ແປງຢູ່ທາງເທິງຕໍ່ນ້ຳຫ້ວຍ. ແມ່ນບໍ່ ທໍ່ສາຍນີ້ນະ? ອໍ ແມ່ນ ຄືນ້ຳມານີ້ ນ້ຳມາແຕ່ເທິງພຸ້ນເນາະ. ໂດຍ ນ້ຳທຳມະຊາດນະ ແມ່ນບໍ່? ໂດຍ ໂອ້ ນ້ຳຈາກທຳມະຊາດເລີຍ. ແລ້ວກ່ອນແຕ່ກີ້ ຊຸມເຈົ້າໃຊ້ນ້ຳໃສສາແຕ່ກ່ອນແຕ່ກີ້? ແຕ່ກີ້ມັນບໍ່ມີນ້ຳ ມັນໄດ້ໃຊ້ນ້ຳຫ້ວຍ ຕອນນີ້ນ້ຳຫ້ວຍຫັ້ນມັນກະໃຫຍ່. ແຕ່ກ່ອນແຕ່ກີ້ໃຊ້ນ້ຳຫ້ວຍ? ໂດຍ. ຫ້ວຍໂຕໃດ? ຫ້ວຍນ້ຳໂຕນີ້ລະກັນ ແຕ່ກີ້ມັນຍັງບໍ່ມີເຄມີ ກະໃຊ້ນ້ຳຫ້ວຍໃຫຍ່. ເວົ້າງ່າຍໆຄືເຄມີພວກອັນຢາສີດດອກສີດຫຍ້າ ຢາປຸຍຫຍັງຕ່າງໆ ແມ່ນບໍ່? ໂດຍ. ແຕ່ວ່າຂະໜາດພູເຂົາກໍຍັງບໍ່ລອດໄດ້ຄຸມື້ນີ້ເນາະ ເຄມີ. ແລ້ວກະຊຸມເຈົ້າໄປອາບ ອາບນ້ຳນີ້ ແຕ່ວ່າໄປອາບນ້ຳຢູ່ເຮືອນພໍ່ແມ່ ນ້ຳສາງ. ອໍ ນ້ຳກິນນີ້ແມ່ນຊື້ເອົາ? ໂດຍ. ໂອ້ ນ້ຳພູເຂົາກໍບໍ່ໄດ້ວ່າສະອາດເລີຍພີ່ນ້ອງເອີຍເນາະ. ໂດຍ. ແລ້ວເຮົາໄປ ແລ້ວໄປຕໍ່ລົງໄປໄຫຼພາກັນເຂດທາງອັນນັ້ນນະ ນ້ອງຢູ່ເຊໂປນເຂົາ ນ້ອງໃຈດີ ພາກັນກິນນ້ຳພູເຂົາທີ່ເພິ່ນຕໍ່ລົງມາ ບໍ່ໄດ້ໝາຍຄວາມສະອາດເດ້ນີ້ເນາະ. ທີ່ແລ້ວທຸກມື້ນີ້ເຄມີຫຼາຍເດ້. ບໍ່ແມ່ນເຂົາຕໍ່ເອົາແຕ່ບໍ່ມັນເລີຍບໍ່? ຈັ່ງວ່າ ເຂົາສົບເອົາແລ້ວແຫຼະ. ບໍ່ຮູ້ຄືກັນເນາະ. ແຕ່ມັນຂາດຫຼາຍຢ່າງຫັ້ນແຫຼະເນາະ ອຸປະກອນເຮືອນກໍໄດ້ ບໍ່ວ່າຊິເປັນພວກໂຄງຫຼັງຄາເນາະ ພວກໄມ້ ພວກສອກອາລູຊິງ ເບິດທຸກຢ່າງຫັ້ນແຫຼະເນາະ. ໂດຍ. ປະຫຼັງຄາ ໄມ້ ປູນ ເຫຼັກ ບລັອກ ຊາຍຫີນ ຊາຍຫີນ ຍັງບໍ່ທັນເວົ້າເລື່ອງ ຄ່າຊ່າງ ຄ່າຊ່າງເດ້ນີ້ພີ່ນ້ອງເອີຍເນາະ ແຕ່ກະ ກະໂລ ບໍ່ ຈັ່ງວ່າກັນເນາະ ກັນ ວ່າມັນຂັ້ນຕອນຕົກແຕ່ງແລ້ວ. ໂດຍ. ແຕ່ຢາກໃຫ້ງາມ ໃຫ້ແລ້ວກ່ອນ ຕິດຄືລາວເວົ້າຫັ້ນແຫຼະເນາະ. ທາສີພ້ອມ ທາສີຄັກເລີຍໂຕນີ້ ກະເບິ່ງຢູ່ແຫຼະ ຈັ່ງບໍ່ໄດ້ອີ່ຫຼີກະໃຫ້ມັນໄດ້ກໍ່ໃຫ້ມັນແລ້ວ ແລ້ວກະພໍເນາະ ຄັນບໍ່ໄດ້ອີ່ຫຼີກະໄດ້ ຫ້ອງນ້ຳເນາະ ຈະໄດ້ຢູ່ດອກ ຍັງຫຼາຍຢ່າງຢູ່. ທາງເບິ່ງ ຄັນໃຫ້ມັນສົມບູນແບບອີ່ຫຼີ ມັນກໍຕ້ອງໃຊ້ເວລາ. ໂດຍ. ມັນເປັນເດືອນສອງເດືອນພີ່ນ້ອງເອີຍ ກະເວົ້າງ່າຍໆ ກະຄັນເງິນເຮົາເຖິງເນາະ ມັນກະໄວ. ຄັນຄາຕົວດຽວນີ້ແຫຼະພີ່ນ້ອງ ເອົາກັນຕົງ ໆ ໜຶ່ງມາກັບທີມງານເຮົາບໍ່ຢູ່ໄກເດ້. ໂດຍ. ບໍ່ມີທີມງານເຂົ້າມາ ຄືຊິບໍ່ມີໃຜເຂົ້າມາແລ້ວ ແລ້ວກະຜູ້ໃຫຍ່ FC ເພິ່ນກໍຈະບໍ່ເຫັນຫັ້ນນະ. ແມ່ນ. ເນາະ ເພາະວ່າທາງໂລກໂຊຊຽວນ້ອງເພິ່ນກໍມີແຕ່ເຟສບຸກເປັນທຳມະດາເນາະ. ອັນໃດທີ່ມັນບໍ່ພໍ ມັນກໍຈະບໍ່ຄືຊຸມເຮົາເວົ້າຫັ້ນແຫຼະເນາະ. ແມ່ນ. ຖ້າງົບເຖິງກໍບໍ່ດົນເນາະ ປະມານທິດສອງທິດນີ້ກໍ ຖ້າວ່າມີ ລຽບຮ້ອຍຢູ່ ງົບພໍນີ້ ຫ້ວຍ ມັນໄດ້ເຮັດຕໍ່ເນື່ອງ. ແມ່ນ ໄດ້ເຮັດຕໍ່ເນື່ອງ ສິ້ນເດືອນນີ້ກໍ ຫ້ວຍ ບໍ່ແລ້ວກໍຫຼາຍເຕີບແລ້ວຂ້ອຍວ່າ. ໂດຍ. ເຕີບໜຶ່ງຢູ່ດອກ. ຄັນຊ່ອຍກັນອີ່ຫຼີ ຂຶ້ນໂຄງນີ້ກໍບໍ່ເກີນ 3 ມື້ ສະເພາະໂຄງຫຼັງຄາແລ້ວເບິດນະ ທັງມຸງທັງຂຶ້ນໂຄງ. ເພາະມີການຍົກຍໍ ບໍ່ໄດ້ຍົກໄປເດ້. ໂດຍ. ເພາະວ່າຍົກເບິດແລ້ວ ມັນມີໂຄງປູນຢູ່ແລ້ວເນາະ. ມີແຕ່ເຮົາຊິເອົາເສົາໂຕນີ້ມາຕັ້ງຈຶກ ສອງເສົາເດ້ເນາະ ແມ່ນ ອີກສອງເສົານະພີ່ນ້ອງ ມາໃສ່ທາງໜ້ານີ້ ແຕ່ກ່ອນຕະກີ້ນ້ອງເພິ່ນເດີນເຂົ້າໝ່ອງນີ້ ຕັດຫຍ້າຕັດຫຍັງໃຫ້ຮຽບຮ້ອຍ. ເພິ່ນຕັດມື້ໃດນີ້? ມື້ນີ້ບໍ່ ຄືວານນີ້? ຕອນແລງ. ໂອ້ ເພິ່ນຕັດໃຫ້ຊື່ໆນີ້. ໂດຍ. ດີເນາະພີ່ນ້ອງ ພີ່ນ້ອງບໍ່? ໂດຍ. ຕັດທາງລົດທາງຫຍັງເຮົາຂຶ້ນມາຢ່າງດີເລີຍພີ່ນ້ອງເນາະ. ຍຸງຫຼາຍ ເນື່ອງຈາກວ່າຄົນບໍ່ໄດ້ຢູ່ນີ້ເນາະ ແຕ່ວ່າຄົນຢູ່ຕະຫຼອດ ຈຸຟືນຈຸໄຟຢູ່ນີ້ ມັນກໍຈະບໍ່ຫຼາຍ. ອີກຢ່າງມັນໃກ້ປ່າເດ້. ນ້ຳນີ້ແຫຼະເນາະ ສຳຄັນພີ່ນ້ອງເອີຍ. ຖືວ່າຍິນດີນຳຫຼາຍໆເດີນ້ອງເດີ. ໂດຍ. ທີ່ຄວາມຝັນກໍກຳລັງເລີ່ມກໍ່ສ້າງຂຶ້ນພີ່ນ້ອງ ເປັນສິ່ງທີ່ນ້ອງເພິ່ນຢາກໄດ້ຢູ່ແລ້ວເນາະ. ເພາະວ່າຄວາມຝັນຕັ້ງແຕ່ລູກຜົວຢູ່ພຸ້ນນະເນາະ ເລື່ອງເຮືອນ. ໂດຍ ແມ່ນ. ໃຜເຮັດໃຫ້ໂຕນີ້ ອ້າຍຖາມແລ້ວບໍ່ແຕ່ກີ້ ເຮືອນອັນນີ້? ໂຕນີ້ມັນ ໂຕເຮືອນໂຕອັນແຕ່ງກິນນີ້ຜົວເຮັດເອງ. ໂຕຕໍ່ອອກມານີ້ບໍ່? ໂດຍ. ແລ້ວກໍໂຕຕໍ່ສັງກະສີໄປ ອັນໂຕເຮືອນຫັ້ນແມ່ນໄທບ້ານນີ້ມາຊ່ວຍເຫຼືອ. ໂອ້ ມີໝູ່ຄູ່ມາເຮັດຊ່ອຍເນາະ. ໂດຍ. ແລະເລື່ອງດິນເນາະ ອ້າຍກໍຍັງບໍ່ໄດ້ຖາມເລີຍພີ່ນ້ອງເອີຍ. ອັນດິນດອນຕາໜ້ານີ້ ເພິ່ນໃຫ້ແລ້ວບໍ່ນີ້? ໂດຍ ໃຫ້ແລ້ວ. ໃຫ້ຊື່ໆນີ້ບໍ່ ຫຼືວ່າຈັ່ງໃດ? ເຮົາ ອັນ ເພິ່ນກໍເວົ້າວ່າໃຫ້ຊື່ໆ ແຕ່ວ່າເຮົາກໍຕ້ອງໄດ້ໃຫ້ນ້ຳໃຈເລັກນ້ອຍ. ແລ້ວມີໃບຕາດິນເອົາໃຫ້ບໍ່? ນ້ອງກໍຍັງບໍ່ຮູ້ຄືກັນ ບາງທີກໍຊິມີຢູ່. ກໍເລື່ອງໃບຊື້ຂາຍຫັ້ນນະພີ່ນ້ອງເນາະ ກໍໄດ້ກໍດີເດ້ພີ່ນ້ອງ ເພາະວ່າ ໃນອະນາຄົດເນາະ ໃນອະນາຄົດເຮົາຢ້ານມັນຫຍຸ້ງມັນຍາກໄປ ພີ່ນ້ອງເນາະ. ຖ້າໄດ້ກໍດີຄືກັນນະ. ບໍ່ລຸ້ນເຮົາກໍລຸ້ນລູກລຸ້ນຫຼານເນາະ. ລຸ້ນແຫຼະ ລຸ້ນແມ່. ແມ່ນຫັ້ນແຫຼະ. ແຕ່ວ່າເບິ່ງໄປນະ. ແຕ່ກໍບໍ່ເປັນຫຍັງດອກ ບໍ່ມີກໍເນາະ ເພິ່ນອະນຸຍາດແລ້ວກໍ ເກັບໄວ້ກ່ອນພີ່ນ້ອງເນາະ. ແຕ່ວ່ານ້ອງ ຄືນ້ອງນີ້ຕັດສິນໃຈເດັດຂາດແລ້ວ ບໍ່ເມືອ ຈັ່ງໃດກໍບໍ່ເມືອພີ່ນ້ອງເນາະ. ພ້ອມທີ່ຢູ່ພີ້ ທຳມາຫາກິນຢູ່ພີ້ເນາະ. ເຮືອນຊານແລ້ວ ແລ້ວນ້ອງຊິວາງແຜນອະນາຄົດເຈົ້າຂອງຈັ່ງໃດ? ໄປຊອກເງິນມາລ້ຽງລູກຕໍ່. ໄປຊອກເງິນ ໄປຊອກແບບໃດ? ແບບເຮັດວຽກບ່ອນໃດເຂົາຮັບ ເຮັດແມ່ຄົວ. ເຈົ້າກັບເຂົ້າເປັນບໍ່? ເປັນ. ກັບເຂົ້າກ່ຽວກັບແບບໃດ? ແບບອາຫານການກິນ ແບບຄົນລາວເຮົາກິນແບບໃດເຂົາເຮັດໄດ້. ໄປຊ່ອຍຕາມມີວຽກມີງານເນາະ. ແມ່ນ. ເຈົ້າ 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 ກໍສູ້ໆ ກໍຊິໃຫຍ່ຂຶ້ນແຫຼະພີ່ນ້ອງເນາະ. ທັງພໍ່ທັງແມ່ນີ້ເພິ່ນບໍ່ໄດ້ມີວຽກຫຍັງເຮັດບໍ່? ແຕ່ລະມື້ເພິ່ນເຮັດຫຍັງ? ເພາະວ່າແມ່ນຮອດລະດູເຮັດໄຮ່ເຮັດນາ ເພິ່ນກໍໄດ້ໄປເຮັດ. ແຕ່ວ່າລະດູເກັບກ່ຽວເຂົ້າແລ້ວ ລາວກໍຢູ່ລາວ. ໂອເຄ ພີ່ນ້ອງເນາະ ຈັ່ງວ່າກັນອີກທີໜຶ່ງເນາະ. ເອົາ ແຕ່ວ່າມັນຄ່ຳມັນມືດແລ້ວພີ່ນ້ອງເອີຍ ທາງເຮົາກະຊິໄດ້ພາກັນອອກເມືອແລ້ວພີ່ນ້ອງເອີຍ. ກະພຸ້ນແຫຼະ ເມືອນອນລ່ອງແຈ້ງຄືເກົ່າພີ່ນ້ອງເອີຍເນາະ. ຢູ່ນຳກັນອີກສີ່ໜຸ່ມພີ່ນ້ອງເອີຍ. ມື້ອື່ນພຸ້ນແຫຼະເນາະ ຄ່ອຍວ່າກັນ. ໂດຍ. ເພາະວ່າເພິ່ນຊິເລີ່ມຮື້ຖອນນີ້ມື້ອື່ນພີ່ນ້ອງເນາະ. ຄືອອກໝົດເລີຍພີ່ນ້ອງເອີຍເນາະ. ຈົ່ງແຕ່ເສົາເນາະ ຈົ່ງແຕ່ເສົາໄວ້. ຈົ່ງແຕ່ເສົາ. ເສົານີ້ຈັກແມັດເນາະ? ຍັງກໍບໍ່ຮູ້. ບໍ່ຮູ້ບໍ່? ຕາມເບິ່ງນີ້ 2 ແມັດກວ່າ. ປະມານນັ້ນແຫຼະ. 2 ແມັດກວ່າ ແຕ່ເສົາດິນ. ແມ່ນບໍ່? ແມ່ນ. 2-3 ແມັດນີ້ເນາະ ເພາະມັນບໍ່ໄດ້ສູງປານໃດເດ້ ແມ່ນບໍ່? 2 ແມັດປາຍ 3 ແມັດ. 2 ແມັດ 5. ຈັ່ງວ່າກັນອີກທີໜຶ່ງຫັ້ນແຫຼະພີ່ນ້ອງເອີຍ. ເຂົ້າໄປເຮືອນຊານນີ້ກະມີແຕ່ລູກຜົວນະ ແລ້ວກະຄືວ່າອຸ້ມລູກອຸ້ມເຕົ້າມາ ຄືວ່າລູກລາວຢາກສໍບໍ່? ມາ. ໂດຍ ເພາະວ່າຖ້າລູກເຂົ້າໄປໃນເຮືອນຕອນໃດແລ້ວ ລູກຢາກແອວ ແບບວ່າ ຄືແບບວ່າພໍ່ລາວມາຫາ ແບບຢາກກວນລາວ. ແລ້ວເພິ່ນເຫັນບໍ່? ແມ່ນ. ຄ້າຍໆ ແບບເດັກນ້ອຍເຫັນຕິ ແຕ່ຄືວ່າເຫັນໄຂ້ ໄຂ້ແດ່ແລ້ວບໍ່? ຄືໄຂ້ແດ່. ເຫັນ ເພາະວ່າທາງອັນນ້ອງກັບບ່າວແກ້ວມາວານນີ້ ຄືວ່າເອົາແນວຕິດຫົວຢູ່ ກັບວານເຫັນຕິດເປັນຫຍັງ? ເພາະວ່າລາວເປັນໄຂ້ແຮງໂພດ ເມື່ອວານນີ້ກໍຕອນເຊົ້າ ໝໍເອົາຢາໃຫ້ກິນກໍໄຂ້ແດ່ໜ້ອຍໜຶ່ງລະ ຕອນແລງນີ້ກໍເອົາໃຫ້ກິນໄດ້ລະ. ຕອນຊິນອນເອົາໃຫ້ກິນອີກວັນໜຶ່ງ. ໄປຊະພີ່ນ້ອງເອີຍເນາະ. ມີແຕ່ແນວນັ້ນແຫຼະ ມັນຄ່ຳມັນມືດແລ້ວພີ່ນ້ອງເອີຍ. ດຽວມື້ອື່ນອ້າຍຊິເຂົ້າມາໃໝ່ເດີ. ໂດຍ. ຈັ່ງວ່າກັນອີກທີໜຶ່ງວ່າຊິຊື້ຫຍັງເຂົ້າມາເພີ່ມເຕີມເນາະ. ກະມີແຕ່ໃນຄລິບນີ້ພີ່ນ້ອງເອີຍ ກະແຈ້ງພີ່ແຈ້ງນ້ອງອີກຄືເກົ່າເດີພີ່ນ້ອງເດີເນາະ. ກະມີໃຜຢາກເຮັດຢາກຊ່ອຍເອົາບຸນນຳກັນ ຕິດຕໍ່ສອບຖາມເຂົ້າມາໄດ້ພີ່ນ້ອງເອີຍ ທາງທີມງານໃຜກໍໄດ້ພີ່ນ້ອງເອີຍເນາະ. ຄົນລະເລັກຄົນລະໜ້ອຍ ຄົນລະ 5 ຄົນລະ 10 ກໍໄດ້ພີ່ນ້ອງເອີຍເນາະ. ຕິດຕໍ່ສອບຖາມເຂົ້າມາດ້ວຍຕົນເອງກໍໄດ້ ຟັງສຽງກໍໄດ້ ຫຼືວ່າໂທມາວິດີໂອຄໍ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍໄປ ມີແຕ່ວ່າມັນຄ່ຳມັນມືດ ອ້າຍຊິອອກມາປະກ່ອນເດີ. ໂດຍ ໂດຍ ໂອເຄ ໂອເຄເນາະ. ມີແຕ່ສູ້ຫັ້ນແຫຼະ ເຈົ້າກໍກະບາບເດ້ພີ່ນ້ອງເອີຍເນາະ. ສູ້ຕໍ່ໄປເນາະ ສູ້ຕໍ່ໄປນ້ອງເອີຍເນາະ. ບໍ່ມີຄຳຊິເວົ້າພີ່ນ້ອງເອີຍ ມີແຕ່ວ່າກະບາບສົງສານຫັ້ນແຫຼະເນາະ. ແມ່ນ ມີແຕ່ວ່າ ເຄື່ອງຂອງຈັ່ງກໍບໍ່ໄດ້ມີບໍ່ ຊັ້ນເຮືອນເອົາອອກເບິດແລ້ວບໍ່? ຍັງບໍ່ໄດ້ເອົາອອກ. ຍັງບໍ່ໄດ້ເອົາອອກ. ໂດຍ ມື້ອື່ນກໍຊິເອົາອອກ. ຍັງເກັບຢູ່ເນາະ ຍັງເກັບໄວ້ຢູ່. ໂອເຄ. ເຄື່ອງໂຕໃດທີ່ນ້ອງວ່າເກັບໄວ້ແລ້ວ ມັນຍັງພໍໃຊ້ໄດ້ນະ. ໂດຍ ມື້ອື່ນແຕ່ເຊົ້າເຈົ້າກໍມາເກັບເຄື່ອງຂອງອອກ ກໍ ໂດຍ ເພາະວ່າເພິ່ນຊິມາມ້າງເດ້ ຄິດວ່າຍັງຊິໃຊ້ຢູ່ວ່າຊັ້ນຊະ. ໂດຍ. ແລ້ວກໍເກັບອອກ ເກັບຫຍັງ ບ່ອນຢູ່ບ່ອນນອນເດ້ສະ ເອົາອອກເບິດແລ້ວບໍ່? ຍັງບໍ່ໄດ້ເອົາອອກ. ຍັງບໍ່ໄດ້ເອົາອອກເລີຍເນາະ. ໂດຍ. ມີແຕ່ເກັບຂຶ້ນໄປໄວ້ຢູ່ພຸ້ນແຫຼະ ເຮືອນມັນປູ່ຍ່າກ່ອນເນາະ. ເກັບໄວ້ຢູ່ພຸ້ນແຫຼະ. ເຮົາກໍບໍ່ຮູ້ວ່າມັນຊິສຳເລັດບໍ່ພີ່ນ້ອງເນາະ. ໂດຍ. ກໍຕ້ອງເບິ່ງຕົວຈິງຫັ້ນນະ ວ່າມັນຊິ ຖ້າວ່າສຳເລັດ ສຳເລັດກໍມັນຊິສຳເລັດມື້ໃດຫັ້ນນະ. ມັນກໍຕ້ອງໃຊ້ເວລາຄືເວົ້າຫັ້ນແຫຼະພີ່ນ້ອງເອີຍ. ໄປຊະ ຈັ່ງໃດກໍສູ້ໆເດີ. ໂດຍ ຂອບໃຈຫຼາຍໆເດີ. ໂດຍ ໂດຍ. ແຕ່ກໍສູ້ໆ ສູ້ໆ ມື້ອື່ນກໍມາດຳເນີນການແລ້ວເນາະ. ເອົາ ພໍ່ແມ່ພີ່ນ້ອງເນາະ FC ໝົດສູ່ຜູ້ສູ່ຄົນ ທີ່ວ່າຕິດຕາມຮັບຕິດຕາມຊົມທາງທີມງານ ມື້ອື່ນຖືວ່າຊິມາດຳເນີນການເລີຍ ພໍ່ແມ່ພີ່ນ້ອງເນາະ. ຢູ່ດີມີແຮງເດີ ຂອບຄຸນ ຂອບຄຸນທາງຜູ້ຫຼັກຜູ້ໃຫຍ່ທີ່ຊ່ວຍເຫຼືອ ຂໍຂອບອົກຂອບໃຈຫຼາຍໆເດີ ຂໍຢູ່ດີມີແຮງ ຂໍໃຫ້ເຈັບຢ່າຈົນ ຂ້າຊົນສົ່ງມາລ່ຳລວຍ ໂດຍ.